ກາບສະບາຍດີເນາະ ບັນຍາກາດເຊົ້າໆເນາະ ຕອນນີ້ກໍ 5 ໂມງກວ່າເນາະ 5 ໂມງ 30 ພີ່ນ້ອງເອີຍເນາະ ຕື່ນແຕ່ເດິກໆເລີຍເນາະພີ່ນ້ອງເນາະ ເພາະວ່າກະກຽມຊິໄດ້ພາເດັກໆເພິ່ນໄປເຮັດບຸນເນາະ ຖວາຍອັນພາເຂົ້າໃຫ້ທາງຄອບຄົວ ອັນທາງນ້ອງຕຸ້ຍ ຫຼືວ່າ ແລ້ວກະອັນຖວາຍ ແລ້ວກະເຮັດບຸນໄປໃຫ້ພໍ່ໃຫ້ແມ່ເພິ່ນເນາະ ແຕ່ວ່ານ້ອງໆເພິ່ນກໍຕື່ນແຕ່ເຊົ້າໆ ຕື່ນແຕ່ເຊົ້າໆ ອັນນີ້ລ້າງຖ້ວຍລ້າງຊາມພີ່ນ້ອງເອີຍເນາະ ນ້ອງໆເພິ່ນກໍຊ່ອຍກັນລ້າງຖ້ວຍລ້າງຊາມ ຊ່ອຍອັນທາງອັນບ່າວແກ້ວເພິ່ນພີ່ນ້ອງເອີຍ. ຕື່ນແຕ່ເດິກເລີຍພີ່ນ້ອງເອີຍ. ຫຼັງຈາກຂຶ້ນເຮືອນຂຶ້ນຊານແລ້ວ ແລ້ວກະຊິໄດ້ພາຊຸມເພິ່ນໄປເຮັດບຸນ ກະເປັນງົບປະມານທາງອັນເອື້ອຍຈັນກັບໝູ່ຄູ່ເພິ່ນຈາກຮົງກົງພີ່ນ້ອງເອີຍເນາະ ເພິ່ນກະຝາກໄວ້ນຳວາລະເນາະ. ທາງວາລະກະຊິໃຊ້ຈ່າຍອັນງົບໂຕນີ້ໃນມື້ນີ້ ແລ້ວກະຖ້າມັນເຫຼືອກະຊິຊື້ເຂົ້າຊື້ຂອງໄປໃຫ້ນ້ອງໆເພິ່ນ ເອົາເມືອໃຊ້ຈ່າຍ ຫຼືເອົາເມືອກິນໃນເຮືອນໃນຊານພີ່ນ້ອງ ຊື້ໝາກພິກແປ້ງນົວໃຫ້ເພິ່ນພີ່ນ້ອງເອີຍ. ຕັດພາບມາຢູ່ທາງອັນສາວວັນ ສະບາຍດີເດີສາວວັນ. ປ້າ ສວນກວ້າງອີ່ຫຼີເນາະວັນເນາະ. ອັນນີ້ເບ້ຍໝາກພິກນະ ຫຼືວ່າປູກແລ້ວນີ້ຫະ? ປູກແລ້ວ ປູກແລ້ວເນາະ. ໂອ້ ເຮົາປູກໃສ່ອັນນີ້ເອົາບໍ່? ປູກໃສ່ກະສອບ ປູກໃສ່ກະສອບ. ຖ້າປູກໃສ່ພື້ນດິນນັ້ນ ແຕ່ມັນເປັນຫຍັງມັນເປື່ອຍເນາະນີ້ ຂະໜາດຜັກບົວນີ້ຖືວ່າພຽມ ດິນເປື່ອຍພີ່ນ້ອງ ດິນກັດ ຄ່ອນຂ້າງຈະເຄັມບໍ່ຈັກດິນນີ້ເນາະ. ໂດຍ. ໂອ້ ດິນເຄັມ ປູກໃສ່ກະສອບ. ໂດຍ ພີ່ນ້ອງເອີຍ ປູກໃສ່ກະສອບ. ອັນນີ້ອັນ ເຮົາຄ່ອຍໆຂະຫຍາຍໄປເນາະ. ໂດຍ. ໝາກຫຸ່ງກໍຕິດຍາກເນາະ ຕາຍເບິດແຫຼະເນາະ. ໂອເຄ ພີ່ນ້ອງເອີຍເນາະ ກາບສະບາຍດີ ບັນຍາກາດຍາມເຊົ້າໆເນາະ ຢູ່ທີ່ບ້ານບ່າວແກ້ວ ສາວວັນ ພີ່ນ້ອງເອີຍເນາະ. ມື້ນີ້ບ່າວຫຼ້າກະຊິໄດ້ທຳພາລະກິດເນາະ ພານ້ອງໆໄປເຮັດບຸນ ຄືທາງນ້ອງຕຸ້ຍ ແລ້ວກະນ້ອງມຸ້ຍ ແລ້ວກະນ້ອງໆເພິ່ນ ພີ່ນ້ອງເອີຍເນາະ. ເອົາ ກາບສະບາຍດີເນາະ ບັນຍາກາດເຊົ້າໆເນາະ ຕອນນີ້ກະ 5 ໂມງກວ່າເນາະ 5 ໂມງ 30 ພີ່ນ້ອງເອີຍເນາະ ຕື່ນແຕ່ເດິກໆເລີຍເນາະພີ່ນ້ອງເນາະ ເພາະວ່າກະກຽມຊິໄດ້ພາເດັກໆເພິ່ນໄປເຮັດບຸນເນາະ ຖວາຍອັນພາເຂົ້າໃຫ້ທາງຄອບຄົວ ອັນທາງນ້ອງຕຸ້ຍ ຫຼືວ່າ ແລ້ວກະອັນຖວາຍ ແລ້ວກະເຮັດບຸນໄປໃຫ້ພໍ່ໃຫ້ແມ່ເພິ່ນເນາະ ແຕ່ວ່າບໍ່ໄດ້ເຮັດໃນວັດພີ່ນ້ອງ ເພາະວ່າມັນ ອັນນີ້ກໍຊິເຮັດໄປນຳນາງທຽມພີ່ນ້ອງເນາະ ນາງທຽມ ຫຼືວ່າຄົນທີ່ເຂົ້າຊົງເນາະ ພີ່ນ້ອງເອີຍເນາະ. ເອົ້າ ພຸ້ນ ທາງນ້ອງໆເພິ່ນກໍຕື່ນແຕ່ເຊົ້າໆ ຕື່ນແຕ່ເຊົ້າໆ ອັນນີ້ລ້າງຖ້ວຍລ້າງຊາມພີ່ນ້ອງເອີຍເນາະ. ນ້ອງໆເພິ່ນກໍຊ່ອຍກັນລ້າງຖ້ວຍລ້າງຊາມ ຊ່ອຍອັນທາງອັນບ່າວແກ້ວເພິ່ນພີ່ນ້ອງເອີຍ. ຕື່ນແຕ່ເດິກເລີຍພີ່ນ້ອງເອີຍ. ຫຼັງຈາກຂຶ້ນເຮືອນຂຶ້ນຊານແລ້ວ ແລ້ວກະຊິໄດ້ພາຊຸມເພິ່ນໄປເຮັດບຸນ ກະເປັນງົບປະມານທາງອັນເອື້ອຍຈັນກັບໝູ່ຄູ່ເພິ່ນຈາກຮົງກົງ ພີ່ນ້ອງເອີຍເນາະ. ເພິ່ນກະຝາກໄວ້ນຳວາລະເນາະ. ທາງວາລະກະຊິໃຊ້ຈ່າຍອັນງົບໂຕນີ້ໃນມື້ນີ້ ແລ້ວກະຖ້າມັນເຫຼືອກະຊິຊື້ເຂົ້າຊື້ຂອງໄປໃຫ້ນ້ອງໆເພິ່ນ ເອົາເມືອໃຊ້ຈ່າຍ ຫຼືເອົາເມືອກິນໃນເຮືອນໃນຊານພີ່ນ້ອງ ຊື້ໝາກພິກແປ້ງນົວໃຫ້ເພິ່ນພີ່ນ້ອງເອີຍ ຊື້ໝາກພິກແປ້ງນົວໃຫ້ເພິ່ນພີ່ນ້ອງເອີຍເນາະ. ເລີຍເຂົ້າໄປສອບຖາມເພິ່ນ. ໂອ້ ສະບາຍດີນ້ອງຕຸ້ຍ ສະບາຍດີນ້ອງມຸ້ຍ. ເປັນຈັ່ງໃດ ອັນຂຶ້ນເຮືອນໃໝ່ ຂຶ້ນເຮືອນໃໝ່ນອນຝັນດີຢູ່ບໍ່? ສະບາຍຢູ່ບໍ່ຂຶ້ນເຮືອນໃໝ່? ໂດຍ. ພີ່ນ້ອງເອີຍ ນ້ອງເພິ່ນກໍສຽງບໍ່ດັງແດ່ຕອນເຊົ້າ ບ່າວຫຼ້າກໍຍັງບໍ່ດີຄັກ ໄອຫຍັງ ຍັງສຽງແຫບຢູ່ພີ່ນ້ອງ. ນ້ອງມຸ້ຍ ສະບາຍດີ. ສະບາຍດີ. ໂອ້ຍ ພີ່ນ້ອງເອີຍ ນ້ອງໆເພິ່ນກໍ ເພິ່ນມານອນແຕ່ມື້ຄືນນີ້ ເພາະວ່າອັນມື້ວານນີ້ ທາງບ່າວແກ້ວເພິ່ນເຂົ້າໄປສົ່ງອັນ ສົ່ງໄອ້ຫຼັງຄາ ຫຼືວ່າອັນສັງກະສີພີ່ນ້ອງ ໃຫ້ທາງອັນບ່າວຕົ້ນເພິ່ນພີ່ນ້ອງເອີຍເນາະ ກໍເລີຍອັນໃຫ້ເພິ່ນເອົານ້ອງໆອອກມາ ເພາະວ່າຊິໄດ້ພາໄປອັນເຮັດບຸນເນາະ ຫຼືວ່າຖວາຍພາເຂົ້າ ແລ້ວກໍອັນຕາມຄວາມເຊື່ອຂອງທາງອັນຊົນເຜົ່າເພິ່ນພີ່ນ້ອງ ເພິ່ນກໍຊິ ມັນມີໝໍທຳພິທີພີ່ນ້ອງເອີຍ ທຳພິທີອັນເຊີນດວງວິນຍານເພິ່ນວ່າເນາະ ມາເຂົ້າຮ່າງອັນທຽມ ແລ້ວກໍມາພູດຄຸຍກັບອັນລູກໆ ວ່າຊິເປັນຈັ່ງໃດພີ່ນ້ອງເອີຍເນາະ ກໍໄປຕິດຕາມນຳກັນເນາະ. ຫຼັງຈາກຈົບຄລິບນີ້ໄປ ບ່າວຫຼ້າກໍຊິພາຊຸມເພິ່ນໄປເນາະພີ່ນ້ອງເນາະ ໄປແຕ່ເຊົ້າໆເລີຍເນາະ. ລ້າງຖ້ວຍລ້າງຊາມພີ່ນ້ອງເອີຍ. ພຸ້ນນ້ອງໆເພິ່ນພີ່ນ້ອງ. ຕັດພາບມາຢູ່ທາງອັນສາວັນ ສະບາຍດີເດີສາວັນ. ສະບາຍດີ. ປ້າ ສວນກວ້າງອີ່ຫຼີເນາະບັດເນາະ. ໂດຍ. ອັນນີ້ເບ້ຍໝາກພິກນະ ຫຼືວ່າປູກແລ້ວນີ້ຫະ? ປູກແລ້ວ. ປູກແລ້ວເນາະ. ໂອ້ ເຮົາປູກໃສ່ອັນນີ້ເອົາບໍ່? ປູກໃສ່ກະສອບ. ປູກໃສ່ກະສອບ. ຖ້າປູກໃສ່ພື້ນດິນ ແຕ່ມັນເປັນຫຍັງມັນເປື່ອຍເນາະນີ້ ຂະໜາດຜັກບົວນີ້ ຖືວ່າພຽມ ດິນເປື່ອຍພີ່ນ້ອງ ດິນກັດ ຄ່ອນຂ້າງຈະເຄັມບໍ່ຈັກດິນນີ້ເນາະ. ໂດຍ. ໂອ້ ດິນເຄັມ ປູກໃສ່ກະສອບ. ໂດຍ ພີ່ນ້ອງເອີຍ ປູກໃສ່ກະສອບ. ອັນນີ້ອັນ ເຮົາຄ່ອຍໆຂະຫຍາຍໄປເນາະ. ໂດຍ. ໝາກຫຸ່ງກໍຕິດຍາກເນາະ ຕາຍເບິດເລີຍເນາະ. ມັນເປັນດິນເຄັມພີ່ນ້ອງເອີຍ ນີ້ ເສຍດາຍອີ່ຫຼີຫຼໍ. ບໍ່ຮູ້ວ່າດິນແບບຊີ້ເນາະ ມັນປູກຍາກ. ໂອ້ຍ ເສຍດາຍຕົ້ນໝາກຫຸ່ງເດ້ພີ່ນ້ອງເອີຍ. ບ່າວຫຼ້າກໍອຸດສ່າອັນຂໍນຳຜູ້ໃຫຍ່ເພິ່ນ ທາງອ້າຍເກີດເພິ່ນເນາະ. ນີ້ ແມ່ນຫຍັງຕົ້ນນີ້ຫະ? ໃບກະເພົາ. ກະເພົາ ກະເພົາພີ່ນ້ອງເອີຍ ນີ້ເນາະ ຕົ້ນກ້ວຍ ຜັກອີ່ຕູ ຜັກອີ່ຕູກໍມີເນາະ ອີ່ຕູລາວເຮົານີ້ເນາະ. ໂດຍ. ອັນນີ້ນີ້ຕົ້ນອັນນີ້ພັດງາມເນາະ. ຕົ້ນໝາກອຶ ຕົ້ນໝາກອຶນີ້ງາມພີ່ນ້ອງເອີຍ. ນີ້ລະກໍຕົ້ນອັນນີ້ຫຍັງນີ້ ບົວລະພາ ຜັກອີ່ຕູເນາະ. ໂດຍ. ໝາກເຂືອນີ້ພັດເປັນພີ່ນ້ອງ ເຂົາວ່າໃສ່ອັນນີ້ນີ້ ຫຼືວ່າມັນມີນ້ຳຝຸ່ນຈັ່ງຊີ້ລະ ມັນເປັນບໍ່ນີ້? ມາໃສ່ໂຕນີ້ມັນຄືຕາຍພີ່ນ້ອງເອີຍ. ຜັກບົວນີ້ຕາຍເບິດເລີຍນີ້. ເພິ່ນປູກຫຼາຍຢູ່ໃດ໋. ໂອ້ ນີ້ ນີ້ພີ່ນ້ອງເອີຍ. ຜັກຂະແຍງ ອັນນີ້ເບ້ຍໝາກພິກພີ່ນ້ອງເອີຍນີ້. ປູກຂະຫຍາຍໄປເລື້ອຍໆແຫຼະນີ້ພີ່ນ້ອງເອີຍ. ແຕ່ວ່າດິນມັນເປັນຈັ່ງໃດກໍບໍ່ຮູ້ພີ່ນ້ອງເອີຍ. ຜັກບົວເຫຼືອແຕ່ທໍ່ນີ້ ຫຼືວ່າດິນບໍ່ມີຝຸ່ນບໍ່ ຫຼືໃດ? ທາງສາວວັນເພິ່ນກໍຊິ ອັນນີ້ພີ່ນ້ອງເອີຍ ເບິ່ງເລາະເບິ່ງສວນເນາະ. ມື້ນີ້ຊິໄປຖາມສາວວັນກ່ອນວ່າເພິ່ນເຮັດກ່ຽວກັບບຸນ ມັນຊິເປັນແບບໃດພີ່ນ້ອງເອີຍ. ອັນນີ້ຊິອັດໂຕໃດນີ້ ໃສ່ຕາໜ່າງອັດໂຕນີ້ເນາະ. ປ້າ ໝາກອຶນີ້ເປັນຫຼາຍເດ້ພີ່ນ້ອງເອີຍ. ຜູ້ ມີແຕ່ໝາກໃຫຍ່ໆ ສວນເພິ່ນນີ້ພີ່ນ້ອງເອີຍ. ໂອ້ ຜູ້ ຢູ່ນອກຜູ້ ນີ້ພີ່ນ້ອງເອີຍ. ນີ້ ໂອ້ ເປັນຄັກຂະໜາດເນາະ. ໝາກອຶ ອັນສາວວັນຖາມແດ່ ອັນນ່າ ໄປເຮັດບຸນນີ້ເຮັດແບບໃດບໍ່? ທາງບໍ່ຫຼ້າກໍບໍ່ເຄີຍເຮັດຈັກເທື່ອ. ແລ້ວໄປຍ້ອງເຂົ້າພໍ່ແມ່. ຮ້ອງພໍ່ ຮ້ອງພໍ່ຮ້ອງແມ່ມາເວົ້ານຳ. ກໍມີແຕ່ວ່າໃຫ້ທາງອັນຄອບຄົວສາວວັນເນາະ ກັບບ່າວແກ້ວພາໄປມື້ນີ້ເນາະ. ໂດຍ ພາໄປແລ້ວກໍອັນໄປເຮັດແນວໃດ ເພາະວ່າເພິ່ນເຄີຍເຮັດເດ້ເນາະ. ໂດຍ ແຕ່ເກົ່າເຈົ້າກໍເຮັດປະຈຳບໍ່ແບບນີ້? ໂດຍ ໄປ. ບໍ່ໄດ້ຄ່ອຍເຮັດໃນວັດເນາະ? ບໍ່ໄດ້ເຂົ້າວັດ ມີແຕ່ວ່າໄປຫາອາຈານໃຫຍ່. ໄປຫານາງທຽມເນາະ ແລ້ວກໍ ໂດຍ ໂດຍ ຄັນວ່າຢາກເວົ້າກັບພໍ່ກັບແມ່ກະ ເພິ່ນກໍເຂົ້າຮ່າງນາງທຽມເດ້ ເຮົາກໍເວົ້າກັບພໍ່ກັບແມ່. ຍໍເຂົ້າຍໍນ້ຳເພິ່ນ. ງ່າຍກວ່າເນາະ. ໂດຍ ແບບຊິ ຖ້າເຂົ້າວັດກະຕ້ອງວັນພະພີ່ນ້ອງເອີຍເນາະ. ໂດຍ ແຕ່ວ່າບໍ່ແມ່ນມື້ວັນພະມື້ນີ້ ເຮົາກໍພາໄປແບບຊີ້ແຫຼະເນາະ. ໂດຍ ພີ່ນ້ອງເອີຍເນາະ ອັນນີ້ກະບັນຍາກາດຍາມເຊົ້າໆ ພີ່ນ້ອງເອີຍ. ໂອ້ ປ້າ ພີ່ນ້ອງເອີຍ ທ້ອງຟ້າມື້ນີ້ຄືຊິມີແດດເນາະພີ່ນ້ອງເນາະ ມື້ວານນີ້ຝົນຕົກໄປ. ແສງແດດຂອງອັນວັນໃໝ່ພີ່ນ້ອງເອີຍ ບັນຍາກາດຍາມເຊົ້າໆ. ຕົວໃດນະ? ພິກຂຽວໆ. ໂອ້ ພິກອັນນີ້ເນາະ. ແມ່ນ. ໂອ້ ພິກເຮົາຊື້ມາແຕ່ຕະຫຼາດ ພິກອັນນີ້ນະ. ໂດຍ ພິກຂຽວທຳມະດານີ້ແຫຼະພີ່ນ້ອງເອີຍນີ້. ມະເຂືອກໍເປັນເນາະ ຄັນເຮົາໃສ່ກະຖາງວ່າຊີ້ເນາະ. ໂດຍ ຖ້າເຮົາໃສ່ລົງດິນແທ້ໆ ພັດບໍ່ຢາກເປັນເນາະ. ມັນບໍ່ເປັນ ມັນເປື່ອຍເນາະ. ໂດຍ ພີ່ນ້ອງເອີຍນີ້ ປູກໃສ່ຖັງໃສ່ກະສອບ ບາດນີ້ຕ້ອງໃສ່ກະສອບເອົານີ້. ໂອ້ ງາມເນາະນີ້ເນາະ. ອັນນີ້ພິກຫຍັງນີ້ຫະ? ອັນນີ້ພິກຂາວ. ພິກຂາວ. ບາດນີ້ເອົາວິທີໃສ່ກະສອບເອົາກ່ອນເນາະ. ໂດຍ ບາດນີ້ຕົກແລ້ງຈັ່ງຫາຝຸ່ນຫາຫຍັງມາແປງໜ້າດິນໂຕນີ້ເນາະ. ໂດຍ ຈັ່ງປູກໃໝ່ອີກທີໜຶ່ງພີ່ນ້ອງເອີຍ ຊິໃຫ້ເພິ່ນ ເພາະວ່າຍາມອັນນີ້ມັນຍັງຝົນ ມັນບໍ່ຢາກເປັນ ມັນເນົ່າ. ຍາມຝົນອີຫຍັງກໍຕາຍ ຮາກເນົ່າເບິດພີ່ນ້ອງເອີຍ. ແລ້ວກ່ຽວເຂົ້າກ່ຽວນ້ຳ ລົມມັນຊິພັດວຸຍໆ ມັນຊິບໍ່ຕາຍເດ້. ມັນແຫ້ງຫັ້ນນະ. ໃສ່ກະສອບ ເນາະ. ເປັນແລ້ວເດ້ ງາມແລ້ວເດ້ ມັນກະສອບແລ້ວ. ບໍ່ງາມ ງາມເດ້. ສາວວັນເພິ່ນກະນີ້ແຫຼະ ຕື່ນມາແຕ່ເຊົ້າ ເພິ່ນກະເລາະຕວດເບິ່ງອັນນີ້ເນາະ. ໂອ້ ແຕ່ເສຍດາຍອັນນີ້ ມັນຝົນຕົກໃສ່ ຫຼືວ່າດິນມັນເຄັມ ມັນຕາຍເນາະ. ຕົ້ນໄຜ່ພີ່ນ້ອງ ທີ່ວ່າຫຼ້າເອົາມາຕາຍເບິດແຫຼະ. ເສຍດາຍແຮງອັນນີ້ ຜັກໜອກເນາະ ອັນນີ້ມາປູກເນາະ. ອັນນີ້ຜັກໜອກ ຜັກໜອກ. ຜັກອີ່ຕູ່ກໍຕາຍລົງໄປແລ້ວເດ້ພີ່ນ້ອງເອີຍ. ມັນຫ່ຽວລົງ. ໂອ້ຍ ຕົ້ນໄຜ່ກໍເສຍດາຍພີ່ນ້ອງເອີຍ ມັນຕາຍ. ປູກບໍ່ເປັນພີ່ນ້ອງເອີຍ ດິນຕົວນີ້ ບໍ່ຮູ້ ໜ້າຈະເປັນດິນເຄັມ ຫຼືດິນອີ່ຫຍັງສັກຢ່າງພີ່ນ້ອງເອີຍ. ດິນບໍ່ມີແຮ່ທາດ. ຕົ້ນໝາກອຶ ແຕ່ວ່າໝາກອຶນີ້ເປັນ ພີ່ນ້ອງ ໝາກອຶ ໝາກກ້ວຍ. ໝາກຫຸ່ງກໍຍັງເຫຼືອຕົ້ນໜຶ່ງເພິ່ນວ່າ. ເພິ່ນໄປເບິ່ງໝາກແຕງ. ເພິ່ນມາເບິ່ງຕົ້ນໝາກພິກພີ່ນ້ອງເອີຍເນາະ. ແລ້ວກະຕົ້ນ ໂອ້ ຕົ້ນໝາກເລັ່ນນີ້ເດ້ນີ້ ນີ້ ໝາກເລັ່ນ ໝາກເຂືອ ມີເບິດເລີຍນີ້. ໝາກເຂືອນີ້ຍ້າຍອອກໄດ້ເດ້ນີ້. ນີ້ຕົ້ນໝາກນາວ. ພີ່ນ້ອງ ໝາກເຂືອ ຕົ້ນໝາກເລັ່ນ ຕົ້ນໝາກເລັ່ນ ນີ້ຕົ້ນໝາກເຂືອພີ່ນ້ອງເອີຍນີ້. ພີ່ນ້ອງ ຊິມາຫຼົກຫຍ້າຫຼົກຫຍັງອອກຈາກສວນ ນີ້ພີ່ນ້ອງເອີຍ. ຂະໜາດອັນນີ້ມັນກໍຍັງບໍ່ຢາກເປັນປານໃດພີ່ນ້ອງເອີຍ ຫົວສີໄຄນີ້ ມັນເປັນຕໍກຸດດຸດ ມັນບໍ່ງາມພີ່ນ້ອງ. ດິນອັນນີ້ ດິນດຸດຂຶ້ນມາຈາກນີ້ນີ້ ມັນບໍ່ມີແຮ່ທາດອີ່ຫຍັງເລີຍພີ່ນ້ອງເອີຍ. ມັນເຮັດໃຫ້ອັນເຄື່ອງປູກຕາຍພີ່ນ້ອງເອີຍ. ແຕ່ພວກນີ້ພັດເປັນຢູ່ເດີພີ່ນ້ອງເອີຍ. ຕົ້ນບົວລະພາ ເປັນ ມະເຂືອນີ້ຮອດເປັນເນາະ. ພີ່ນ້ອງ ຕົ້ນໝາກພິກ ຕົ້ນໝາກພິກ. ສາວວັນເພິ່ນກະຂະຫຍັນນະພີ່ນ້ອງເອີຍ ເພາະວ່າຕັ້ງແຕ່ບ່າວຫຼ້າຊ່ວຍມາເນາະ ກໍບໍ່ເຄີຍເຫັນຄອບຄົວໃດທີ່ຂະຫຍັນເທົ່າຄອບຄົວບ່າວແກ້ວອີກເນາະ. ເພິ່ນກໍຍັງໄປຊ່ວຍສັງຄົມຕໍ່ອີກພີ່ນ້ອງເອີຍ ໄປຊ່ວຍອັນຄອບຄົວຄົນທຸກຍາກລາຍອື່ນເນາະ ກໍອາໄສລົດໄຖເພິ່ນເນາະພີ່ນ້ອງເນາະ ທີ່ວ່າທາງອັນແມ່ແກ້ວເພິ່ນອຸປະຖຳຄ້ຳຊູຊື້ໃຫ້ພີ່ນ້ອງເອີຍ ເຮັດເຮືອນເຮັດຊານໃຫ້ເພິ່ນ ເຮັດຫ້ອງນ້ຳ ຊື້ດິນ ແລ້ວກະເປັນຜູ້ໃຫຍ່ທາງບ່າວພອນ ແລ້ວກະຊື້ດິນອອກມາເພີ່ມອີກ ກະເປັນຜູ້ໃຫຍ່ທາງບ່າວຫຼ້າ ທາງແມ່ຕູ້ເພິ່ນເນາະ ແມ່ຕູ້ USA ກະຊື້ ແລ້ວກະຊ່ອຍຖົມດິນ ແລ້ວກະດຸດດິນຖົມໃນສ່ວນໂຕນີ້ກະຂອງແມ່ທ່ອນແກ້ວ ຕັ້ງວ່າ 7 ລ້ານພີ່ນ້ອງເອີຍເນາະ. ແມ່ແກ້ວກັບແມ່ຕູ້ຊ່ວຍເຫຼືອເພິ່ນຫຼາຍຢ່າງພີ່ນ້ອງເອີຍເນາະ ບໍ່ວ່າຈະເປັນອັນເອົາໄຟຟ້າເຂົ້າເນາະ ທາງແມ່ທ່ອນແກ້ວກະເຈາະນ້ຳບາດານເນາະ ແລ້ວກະແມ່ທ່ອນແກ້ວເພິ່ນກະເຮັດເຮືອນເຮັດຊານໃຫ້ເນາະ ຈົນແລ້ວເປັນຫຼັງພີ່ນ້ອງເອີຍເນາະ. ແລ້ວກະມີຜູ້ໃຫຍ່ທ່ານອື່ນໆທີ່ສົມທົບເລັກໆນ້ອຍໆເນາະ ຫຼາຍສຸດກະຄືແມ່ທ່ອນແກ້ວພີ່ນ້ອງເອີຍ ທີ່ວ່າເພິ່ນຊ່ອຍມາໃນເຂດນີ້ເນາະ ເຂດຂອງທາງອັນບ່າວແກ້ວສາວວັນເພິ່ນພີ່ນ້ອງເອີຍ. ຄືວ່າຂອບບຸນຂອບຄຸນເນາະ ທາງອັນແມ່ທ່ອນແກ້ວ ທີ່ວ່າຊ່ອຍເຂດນີ້ກະເຮັດໃຫ້ຊຸມເພິ່ນມີຊີວິດທີ່ດີຂຶ້ນເນາະ ມີບ່ອນຢູ່ອາໄສຖາວອນ ມີຫ້ອງນ້ຳ ມີອັນລົດໄຖ ມີນ້ຳບາດານພີ່ນ້ອງເອີຍເນາະ ແລ້ວກະເຮັດໃຫ້ການເປັນຢູ່ດີຂຶ້ນ ຈາກອັນຄົນບໍ່ມີຫຍັງ ກາຍເປັນຄົນມີເຮືອນມີຊານ ມີດິນ ມີບ່ອນປູກຝັງ ຄືວ່າຊິຂໍໃຫ້ອັນຜູ້ໃຫຍ່ທີ່ຊ່ອຍໃນເຂດນີ້ເນາະ ຫຼືວ່າທັງພໍ່ໆແມ່ໆ ທັງແມ່ວາລະທັງສອງທ່ານເດີ ຄືທັງແມ່ແກ້ວແມ່ຕູ້ ຂໍໃຫ້ເພິ່ນອາຍຸໝັ້ນຂວັນຍືນເນາະ ອັນຂໍໃຫ້ບຸນກຸສົນ ອັນທີ່ເພິ່ນເຮັດໄວ້ນີ້ ອັນໄປຄ້ຳຈູນຄອບຄົວເພິ່ນໃຫ້ຢູ່ດີມີແຮງ ບຸນຄ້ຳນຳຊູເນາະ ອາຍຸໝັ້ນຂວັນຍືນ ລ່ຳລວຍເງິນທອງ ສາທຸ ສາທຸເດີ. ຂຶ້ນເໜືອລ່ອງໃຕ້ກໍຂໍໃຫ້ໄປລອດປອດໄພເນາະ ຂໍໃຫ້ມີໂຊກໝານລ່ຳລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນສົມດັ່ງປາດຖະໜາ ສາທຸເດີ ພໍ່ໆແມ່ໆເນາະ ແລ້ວກໍຜູ້ໃຫຍ່ທຸກໆທ່ານທີ່ຊ່ອຍເນາະ ໃນເຂດຂອງບ່າວແກ້ວ ພີ່ນ້ອງເອີຍເນາະ ກໍເຮັດໃຫ້ຊຸມເພິ່ນມີຊີວິດທີ່ດີຂຶ້ນເນາະ ພີ່ນ້ອງເອີຍ. ເອົາ ຂໍໃຫ້ອັນຜູ້ໃຫຍ່ທຸກທ່ານ ອັນປະສົບແຕ່ຄວາມສຳເລັດ ສາທຸເດີ ສາທຸ ພີ່ນ້ອງເອີຍ. ເອົາ ນີ້ແຫຼະ ທາງສາວວັນເພິ່ນກະຕື່ນແຕ່ເຊົ້າ ພີ່ນ້ອງ. ເອົາ ໂອເຄ ພີ່ນ້ອງເອີຍ ທາງວາລະກະຊິໄປຕຽມໂຕເນາະ ຕຽມໂຕອັນໄປເຮັດວຽກເຮັດງານ ກະຊິພາຊຸມເພິ່ນໄປກ່ອນ ພີ່ນ້ອງເອີຍເນາະ. ກໍຊິໄດ້ຕຽມໂຕພາເດັກໆເພິ່ນໄປເຮັດບຸນເຮັດທານກ່ອນເນາະ. ຝາກໄປຕິດຕາມຄລິບຕອນຕໍ່ໄປພີ່ນ້ອງ ຕອນເພິ່ນເຮັດບຸນເຮັດທານເນາະ ນຳພໍ່ແມ່ຂອງນ້ອງຕຸ້ຍພີ່ນ້ອງ ວ່າຊິເປັນຈັ່ງໃດ ຝາກໄປຕິດຕາມ ແລະ ຮັບຊົມ. ກະຄລິບນີ້ກະບໍ່ມີຫຍັງຫຼາຍ ຊິຂໍກ່າວຄຳວ່າສະບາຍດີ ແລະ ສະຫວັດດີ ໄປພົບພໍ້ກັນໃໝ່ຄລິບໜ້າ. ບາຍບາຍພີ່ນ້ອງເອີຍ.